ມື້ນີ້ມາມອງເອລິດ ເອລິນກໍຊິມາເຮັດຢໍຫູໝູໜາວເກັບໄວ້ກິນອີກຕື່ມແລ້ວເນາະທຸກຄົນ. ຂັ້ນຕອນທຳອິດເຮົາກໍຊິຕົ້ມນ້ຳໃຫ້ຈົນຟົດເດືອດດີແບບຊີ້ກ່ອນ ແລ້ວຈຶ່ງຄ່ອຍໃສ່ລີ້ນໝູ ແລະ ຫູໝູລົງໄປເນາະ. ທຸກຢ່າງກະຕົ້ມນ້ຳລວກ, ລ້າງ, ທຳຄວາມສະອາດໃຫ້ສະອາດດີກ່ອນ ຈຶ່ງຄ່ອຍເອົາມາປຸງແຕ່ງເນາະທຸກຄົນເນາະ. ຫຼັງຈາກເຮົາໃສ່ຫູໝູ ແລະ ລີ້ນໝູລົງໄປແລ້ວ ເຮົາກໍຈະມາໃສ່ເຄື່ອງເທດ. ເຄື່ອງເທດຂອງມາມອງເອລິດ ເອລິນໃສ່ນີ້ກໍຈະມີຂ່າ, ພິກໄທ, ຫອມແດງ ແລ້ວກໍຫອມຂາວ, ປຸງລົດຊາດໃສ່ແຕ່ເກືອກັບແປ້ງນົວເທົ່ານັ້ນເນາະ ຫຼືວ່າຜູ້ໃດຢາກໃສ່ເຄື່ອງເທດອັນອື່ນລົງໄປກໍໄດ້ເນາະ ແລ້ວແຕ່ຕາມຄວາມມັກ. ແລ້ວກໍຈະຕົ້ມທຸກຢ່າງໃຫ້ຈົນເປື່ອຍສຸກດີແບບນີ້ເລີຍເນາະ. ສຳລັບມາມອງເອລິດ ເອລິນຕົ້ມແລ້ວຈະບໍ່ເຮັດເປື່ອຍຈົນເລະເນາະ, ຈະເຮັດຕົ້ມເປື່ອຍແບບປະມານກຸບກັບເນາະທຸກຄົນ, ມັນຈຶ່ງຈະແຊບ. ຫຼັງຈາກທຸກຢ່າງຕົ້ມເປື່ອຍຖືກໃຈເຮົາດີແລ້ວລຽບຮ້ອຍແລ້ວ ເຮົາກໍຈະຕັກຂຶ້ນໄປ ເພື່ອທີ່ຈະໄປຫັ່ນໄປຊອຍເນາະ. ຜູ້ໃດມັກສະໄຕແບບໃດກໍຈັດໄປເລີຍເດີທຸກຄົນ. ສຳລັບຂອງມາມອງເອລິດ ເອລິນແລ້ວກໍຈະຫັ່ນເຮັດເປັນຕອນຍາວໆແບບນີ້ເນາະ. ເວລາເຮົາເອົາໄປຫໍ່ເຮັດເປັນກ້ອນແບບຢໍນະ, ເວລາເຮົາເອົາຕັດອອກມາມັນຈຶ່ງຈະງາມເນາະທຸກຄົນ. ຖ້າເຮົາເຮັດເປັນຕອນມຸນໆ ເອົາໄປຫໍ່ ເວລາມັນເຊັດຕົວເປັນກ້ອນມາແລ້ວ ເຮົາມາຕັດມັນຈະບໍ່ງາມປານໃດເນາະທຸກຄົນເນາະ. ລີ້ນໝູກໍຄືກັນ ເຮົາກໍຈະເຮັດເປັນປ່ຽງເປັນຕອນແບບຊີ້ເລີຍທຸກຄົນ. ໜ້າແຊບຄັກເນາະທຸກຄົນ. ຫຼັງຈາກເຮົາຊອຍທຸກຢ່າງໄດ້ແລ້ວລຽບຮ້ອຍແລ້ວ ເຮົາກໍຊິໄປຕຽມຜັດກັນເລີຍເນາະທຸກຄົນເນາະ. ຕັ້ງໝໍ້ຂ້າງໃສ່ນ້ຳມັນລົງໄປ ແລ້ວເຮົາກໍຊິຜັດຫອມແດງນີ້ກ່ອນເນາະທຸກຄົນ. ຜັດຫອມແດງໃຫ້ມັນມີຄວາມຫອມ ແລ້ວກະມີຄວາມເປັນແບບສີເຫຼືອງອ່ອນໆ ຫອມໆ ແບບຊີ້ກ່ອນ ແລ້ວເຮົາຈຶ່ງຄ່ອຍໃສ່ລີ້ນໝູ ຫູໝູທີ່ເຮົາຊອຍປະໄວ້ນີ້ລົງໄປ ຕາມດ້ວຍເຫັດສະໜຸ່ນ, ປຸງລົດຊາດດ້ວຍເກືອ, ແປ້ງນົວ, ນ້ຳປາ ແລະ ພິກໄທເນາະທຸກຄົນເນາະ. ແລ້ວເຮົາກໍຈະຜັດທຸກຢ່າງໃຫ້ເຫັດມັນສຸກດີກ່ອນເນາະ, ໃຫ້ທຸກຢ່າງມັນເຂົ້າເຄື່ອງດີ ແລ້ວເຮົາກໍຈະຊີມເອົາລົດຊາດທີ່ເຮົາມັກ, ມັກລົດຊາດແບບໃດກໍເພີ່ມເຕີມກັນໄດ້ຕາມໃຈມັກເລີຍທຸກຄົນ. ແລະ ແລ້ວລຽບຮ້ອຍແລ້ວ ເຮົາກໍຊິມາຕຽມຫໍ່ກັນເລີຍເນາະ. ມາມອງເອລິດ ເອລິນກໍຊິໃຊ້ວິທີນີ້ເນາະ, ໃຊ້ເປັນຖົງຢາງທີ່ມີຊິບລັອກປິດປາກແບບຊີ້ ແລ້ວກໍຕັກລົງໄປໃຫ້ມັນໄດ້ຕາມຂະໜາດທີ່ເຮົາຢາກໄດ້ເນາະ, ຢາກໄດ້ກ້ອນນ້ອຍກ້ອນໃຫຍ່ ແບບໃດກໍກະເອົາເລີຍທຸກຄົນ. ແລ້ວກໍບີບເອົາລົມອອກ, ປິດປາກຖົງໃຫ້ອາກາດມັນອອກຈົນໝົດ ແລ້ວເຮົາກໍຈະໃຊ້ຫຍັງມາດັນໃຫ້ມັນໄປຢູ່ກ້ອງຖົງແບບຊີ້ ແລ້ວເຮົາກໍຈະມ້ວນໃຫ້ມັນເປັນໂລແບບຊີ້ເນາະ, ແລ້ວກໍຈະເອົາມາຫໍ່ດ້ວຍຟອຍເຫຼື້ອມແບບຊີ້ເນາະທຸກຄົນ, ຫຳໄປແບບມ້ວນໂລແບບຊີ້ທຸກຄົນ, ມັນຈຶ່ງຈະແໜ້ນດີເນາະ. ສຳລັບມາມອງເອລິດ ເອລິນແລ້ວຊິເຮັດສອງລອບເນາະທຸກຄົນ ເພື່ອຄວາມແໜ້ນຂອງໝູໜາວເຮົາ ມັນຈຶ່ງເກາະຕົວກັນເປັນກ້ອນດີເນາະທຸກຄົນເນາະ. ເຮັດຊັ້ນໜຶ່ງແລ້ວໄປແລ້ວກໍຊິມ້ວນອີກຕື່ມລອບໜຶ່ງເນາະທຸກຄົນ. ເຮັດແບບນີ້ງ່າຍດີທຸກຄົນ, ບໍ່ຖ້າໄປຊອກຫາອຸປະກອນຫຍັງຍາກເລີຍ, ໃຊ້ໂຕນີ້ງ່າຍດີ. ແລ້ວເຮົາກໍມິ້ມຫົວກົດເຂົ້າໄປຊີ້ ຄຶງໃຫ້ມັນເປັນກ້ອນກົມໆ ເປັນໂລໆ ດີໆ ງາມໆ ແບບຊີ້ ແລ້ວເຮົາກໍຊິໄດ້ສົມໜ້າຕາຢໍໝູໜາວແທ່ງແບບຊີ້ເນາະທຸກຄົນ. ເຮັດງ່າຍໆ ເຮັດໄປໄດ້ແລ້ວລຽບຮ້ອຍເນາະ, ກໍຊິໄດ້ສົມໜ້າຕາແບບນີ້. ແລ້ວມື້ນີ້ເຮົາກໍຊິເອົາມາໃສ່ຖົງອີກຕື່ມລອບໜຶ່ງ ເພື່ອບໍ່ໃຫ້ກິ່ນມັນອອກມາເນາະ, ເພື່ອຈະເອົາໄປເກັບໄວ້ໃນຕູ້ເຢັນ, ເກັບໄວ້ຂ້າມຄືນໜຶ່ງເລີຍເນາະທຸກຄົນເນາະ, ຈຶ່ງຈະເຊັດຕົວ. ແລ້ວຕອນນີ້ກໍຜ່ານໄປຂ້າມຄືນໜຶ່ງແລ້ວ, ເຮົາກໍຈະໄດ້ໜ້າຕາແບບນີ້ເນາະທຸກຄົນ. ມື້ນີ້ເຮົາກໍຈະມາແກະເບິ່ງທາງໃນໄປພ້ອມໆກັນເລີຍ, ງ່າຍ ແລະ ສະດວກດີ, ແກະແລ້ວກໍຖິ້ມໄປພ້ອມເລີຍເນາະ, ບໍ່ຈຳເປັນຕ້ອງມາລ້າງທຳຄວາມສະອາດຜິນທີ່ເຮົາໄປຫາຊື້ມາເຮັດເປັນຢໍແທ່ງຫັ້ນນະທຸກຄົນ. ແບບຊີ້ງ່າຍ, ໃສ່ແລ້ວກໍຖິ້ມພ້ອມ, ເຊັດຕົວເປັນກ້ອນເປັນແທ່ງແບບນີ້ເນາະ. ທາງໃນກໍຈະໄດ້ໜ້າຕາຢໍຫູໝູໜາວເປັນເນື້ອແໜ້ນ ເປັນກ້ອນເປັນແໜ້ນແບບຊີ້ເລີຍເນາະທຸກຄົນເນາະ. ໜ້າແຊບຄັກ ເກາະຕົວກັນດີຂະໜາດເລີຍ, ບໍ່ຈຳເປັນຕ້ອງໄປຫາອຸປະກອນຫຍັງຍາກ. ແລ້ວບັດນີ້ເຮົາກໍຊິມາຫັ່ນທຸກຢ່າງເຮັດເປັນປ່ຽງເປັນຕອນ ແລ້ວແຕ່ຕາມຄວາມມັກ, ຜູ້ໃດມັກແບບໃດກໍຈັດໄປເລີຍເນາະທຸກຄົນ. ໜ້າແຊບຄັກເດີ. ຫຼັງຈາກເຮົາຫັ່ນໄດ້ແລ້ວລຽບຮ້ອຍແລ້ວ, ມື້ນີ້ມາມອງເອລິດ ເອລິນກໍຊິໄປຈັດໃສ່ຈານເສີບພ້ອມຜັກກັບຜັກແກ້ມນີ້ເນາະ, ແລ້ວກະຕາມດ້ວຍນ້ຳຈິ້ມຊີຟູດ ຫຼືວ່າແຈ່ວສົ້ມເນາະທຸກຄົນເນາະ. ບອກເລີຍວ່າເປັນຂອງກັບແກ້ມໄດ້ດີຢ້ຽມເລີຍເນາະທຸກຄົນ, ຈະກິນກັບເຂົ້າຈີ່ກໍແຊບເດີ. ຖ້າຜູ້ໃດເຫັນຄລິບມາມອງເອລິດ ເອລິນແລ້ວ ກໍຢ່າລືມພາກັນກົດໄລ ກົດແຊ ກົດຕິດຕາມໃຫ້ກຳລັງໃຈມາມອງເອລິດ ເອລິນແດ່ເດີທຸກຄົນ. ຢ່າລືມພາກັນເອົາໄປເຮັດກິນເດີ, ເຮັດງ່າຍໆເນາະ, ເຮັດບໍ່ຍາກ. ຜູ້ໃດມັກລົດຊາດແບບໃດກໍສາມາດປຸງ ແລະ ເພີ່ມເຕີມກັນເຂົ້າໄປໄດ້ຕາມໃຈມັກເດີ. ວັດຖຸດິບຄືກັນເນາະທຸກຄົນ. ໄປລະ, ບາຍບາຍ.